ແຕ່ງຕາເຕາະເຕາະ ຢ່າຫາບມາຮອນມັນຕ້ອງຜ່ານ. ກິນໂຕສຸກເອົາ. ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ ແລ້ວກະສະບາຍດີຕອນເຊົ້າອີກດ້ວຍ. ສຳລັບຕອນເຊົ້າວັນນີ້ ຂ້ອຍກະຊິຍ່າງໄປເຮືອນຂອງອັນນັ້ນ ທີ່ມີງານມື້ວານນີ້ເນາະ. ເຮົາມາບໍລິຫານຊີ້ນຄວາຍນີ້ແຫຼະ ເພາະວ່າມື້ນີ້ນີ້ເປັນມື້ທີ່ຄວາຍລົ້ມເນາະ. ບັນຍາກາດຍາມເຊົ້າກະຄ່ອນຂ້າງເຢັນເນາະ ເຕັມເມກໝອກປົກຄຸມເນາະ. ໄປ ເຮົາໄປເບິ່ງໄປຊົມນຳກັນ. ຈາກເຮືອນເຮົາໄປຫາເຮືອນເພິ່ນກະຄ່ອນຂ້າງໄກເນາະ ປະມານ 50 ແມັດ. ເຮົາຍ່າງຂຶ້ນໄປ. ໝູ່ບ້ານເຮົາຢູ່ລຸ່ມ ແຕ່ວ່າເຮືອນເພິ່ນຢູ່ເທິງ. ເຂົາເຈົ້າເລີ່ມບໍລິຫານເນາະ ຄວາຍກະລົ້ມແລ້ວ. ອັນນີ້ໝາກເຜັດຂົ້ວໄວ້ ເພື່ອເອົາໄປເຮັດແຈ່ວ. ເອົາເຂົ້າມາຂົ້ວ ເຮັດເຂົ້າຂົ້ວນີ້ແຫຼະ ໃຫ້ມັນຫອມ ເຮັດແຈ່ວ ແມ່ນ ວ່າຊິກິນຊອຍຈຸ ເຮັດເຂົ້າຂົ້ວກ່ອນ. ບ່າວປິດເປັນຜູ້ຂົ້ວ. ໂອ້ ແຊບ ມື້ນີ້ໄດ້ກິນຄວາຍ. ບ່າວປິດກະກິນດິບຢູ່ບໍ່? ກິນຢູ່. ກິນເນາະ. ກິນດິບຕ້ອງມີເຫຼົ້າເລີຍ. ແມ່ນ. ຖ້າວ່າບໍ່ມີເຫຼົ້ານີ້ບໍ່ໄດ້. ເບິ່ງຈັກໜ້ອຍນີ້ຊິເຮັດ ເຮັດຊອຍຈຸຕັບຫວານ. ຕັບຫວານນີ້ແຫຼະ ຂວດກະ 30 ກີບນີ້ແຫຼະ. ກິນ ຕາ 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 ຕັບ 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 ເບິດແຫຼະ. ຫຼັງຈາກເຂົາເຈົ້າຕັດເປັນຕອນໃຫຍ່ແລ້ວ ຫັນເປັນແຂນເປັນຂານີ້ ເຮົາຈະມາບໍລິຫານຢູ່ລຸ່ມອີກ ຢູ່ກະລາງເຮືອນ ມີຜ້າບັດປົກໄວ້ ປູໄວ້. ຈັດໃຫ້ເຕັມປາກເຕັມຄຳ. ໂອ້ ຜ້ານີ້ກໍໄດ້ ມີດນີ້ບໍ່ເຂົ້າ. ລຽບຮ້ອຍນີ້ ເອົາມາປີ້ງເລີຍພີ່ນ້ອງ. ເນື້ອສົດໆ ງາມໆ ເນື້ອມັນຍັງເໜັງຕີງຢູ່. ຫອມທີ່ເພິ່ນກຽມໄວ້ກໍແລ້ວ. ນີ້ 30 ກີບ 30 ກີບ ພັນຕັບຫວານໆ. ອັນນີ້ແມ່ນໃສ່ເພຍ. ນ້ຳເພຍ. ອີຫຍັງພາສາລາວເອີ້ນໂຕນີ້? ບໍ່ຮູ້ຄືກັນ. ບໍ່ຮູ້. ກະເພາະມັນມາ. ແມ່ນຕິ. ພາສາຊົນເຜົ່າເຮົາຈັກອີຫຍັງລະເອີ້ນ? ບໍ່ແມ່ນ. ພຸງມັນກະນີ້ ພຸງມັນ. ໂຕນີ້ ໂຕນີ້ເຮົາບໍ່ຮູ້ຄືກັນ. ກະເພາະມັນນະມັງ ກະເພາະແກ່ ກະເພາະອ່ອນ. ໜັງນີ້ເຂົາເຈົ້າແບ່ງເລີຍ. ເອົາໄປເບິ່ງນັ້ນ. ກໍຊິຍາໂຕນີ້ນະ. ສາວທາງບ້ານ ທາງບ້ານ. ກ້ອຍເພຍຂົມໆ. ໂອ້ ເປັນຕາກິນ ກ້ອຍເພຍ ກ້ອຍດິບ ແຕ່ວ່າເຮົາກິນບໍ່ໄດ້ ກິນດິບບໍ່ໄດ້. ເຂົາແບ່ງເພຍອັນນີ້ເປັນກຸ່ມເປັນກຸ່ມ. ເອົາໄດ້ ພວກເຮົາບໍ່ກິນດິບນີ້ ກິນໂຕສຸກເອົາ. ເຂົາຈະອ່ານຕາມລາຍຊື່ ແລ້ວກໍມາຮັບເອົາ ແບ່ງເຄື່ອງໃນກ່ອນ. ຮັບຊີ້ນ. ຜູ້ດີຄອບຄົວລະກິໂລ ຖ້າວ່າຂູດອັນໃດບໍ່ພໍນີ້ຕ້ອງຕື່ມໃຫ້ມັນເຖິງກິໂລໜຶ່ງ. ເຈົ້າກຳລັງນັ່ງກິນເຂົ້າປຽກ. ໃສ່ບ່ວງໃຫຍ່. ໂອ້ ຮ້ອນບໍ່? ແຕ່ງຕາໂຕະໂຕະ ຢ່າຫາບມາຮອນມັນບັງຄາ. ຈ້າ. ມີບໍ່ຕອນນ້ອຍ ອັນນີ້ເຂົາເຈົ້າເລີ່ມອ່ານລາຍຊື່ອີກ ໃຫ້ມາຮັບເອົາຊີ້ນສົດ. ທາງຍົດ ບຸນທາງຍົດ ເອງຕິງຕິດເຫຼົ້າເຢຍ ຕິງຕຸຍເຫຼົ້າ ປ້ອງ ເອງເຫຼົ້າອັນນີ້ ຕົ້ມ ກິນດັກ ອັນເດ້ ລົງຄລິບບໍ່? ອັນນີ້ແມ່ນເຄື່ອງໃນ ຕົ້ມບ່ອນດຽວເລີຍ. ອັນນີ້ເຂົາເຈົ້າກຳລັງແບ່ງເຄື່ອງໃນ ຕັບໄຕໄສ້ພຸງ. ນ້ຳມັນຫຍັງກະຖອກໃສ່ແຕ່ລະຖ້ວຍ. ເອົາໃຜມັນເລີຍບາດນີ້ ເພາະວ່າເຂົາເຈົ້າໄດ້ຊື້ຖ້ວຍຂອງຕົວເອງ. ຖືວ່າສຳເລັດເນາະ ເຂົາແບ່ງຊີ້ນ ເຫຼືອແຕ່ຕີນ ຫຼືວ່າຫົວເນາະ ກະດູກເນາະ. ຕອນແລງມີແຕ່ຜູ້ຊາຍຂຶ້ນມາກິນຢູ່ນີ້ແຫຼະ ຄວາມສາມັກຄີຂອງໝູ່ບ້ານເຮົາເປັນຈັ່ງຊີ້ເບິດເນາະ ແຕ່ລະງານ. ພາກັນເມືອແລ້ວບາດນີ້.